ກິລາຊີເກມຄັ້ງນີ້ນັ້ນ ຈະແບບແຂ່ງແບບພົບກັນໝົດ, ຜູ້ໃດໄດ້ຄະແນນຫຼາຍຜູ້ນັ້ນເອົາຫຼຽນຄຳໄປຄອງເລີຍ. ແມ່ນລະ ເນາະ. ເຊິ່ງວ່າຊຸດສີແດງທີ່ກຳລັງຈະໄດ້ເສີບຢູ່ນີ້ ກໍຄືນັກກິລາຈາກປະເທດລາວ ສຸດທິສອນ ທອນມະນີວົງເນາະ. ສ່ວນຊຸດສີເຫຼືອງນັ້ນເປັນນັກກິລາຈາກປະເທດໄທ ກໍຄື ອະພິສັກ ສາລາຊົນ ສາລາຊົນ ເຈົ້າ. ເຈົ້າ. ເຊິ່ງວ່າການແຂ່ງຂັນເຕະດອກຂົນໄກ່ນີ້ ກົດກະຕິການັ້ນກໍຄ້າຍໆກັບກະຕໍ້ ເຈົ້າ ເນາະ, ກະຕໍ້ຂອງບ້ານເຮົານີ້. ສະນັ້ນ ນັກກິລາສ່ວນໃຫຍ່ກໍມີພື້ນຖານ ຫຼືວ່າມີທັກສະໃນເລື່ອງຂອງການຫຼິ້ນກະຕໍ້ມາກ່ອນ. ກໍສຳລັບການຫຼິ້ນກໍລັກສະນະຈະຄ້າຍຄືກັນ, ຕ່າງແຕ່ວ່າຈະເປັນລູກດອກຂົນໄກ່. ສ່ວນຫຼາຍລາວຈະໃຊ້ຕີນກົບຄືກັບກະຕໍ້ເລີຍ, ແຕ່ວ່າເຕະດອກຂົນໄກ່ນີ້ຕ້ອງໄດ້ໃຊ້ແຮງຫຼາຍ ແລ້ວກໍມີເກີບສະເພາະຂອງເຕະດອກຂົນໄກ່ນະ. ເຕະດອກຂົນໄກ່ນີ້ຖືກບັນຈຸເຂົ້າໃນງານມະຫະກຳກິລາຊີເກມນີ້ ຄັ້ງນີ້ເປັນຄັ້ງທີສອງ ເພາະວ່າຕັ້ງແຕ່ປີ 2002 ທີ່ຫວຽດນາມເປັນເຈົ້າພາບນັ້ນ ກໍໄດ້ບັນຈຸກິລາປະເພດນີ້ເຂົ້າເປັນຄັ້ງທຳອິດ ແລ້ວກໍຄັ້ງທີ 23 ແລະ 24 ນັ້ນ ກໍບໍ່ມີການຈັດເນາະ. ສະນັ້ນມາປີນີ້ລາວເຮົາເປັນເຈົ້າພາບນັ້ນ ມີການຈັດການແຂ່ງຂັນປະເພດນີ້ຂຶ້ນ. ເລີ່ມຕົ້ນແລ້ວທ່ານຜູ້ຊົມ, ເປັນໄທທີ່ວ່າໄດ້ເສີບກ່ອນ. ໂອ້ໂຫ ຂຶ້ນຢຽບໜ້າເນັດ ຫຼືວ່າໜ້າຟີເລ່ລູກນີ້ ໄດ້ຄະແນນໄປ. ຖືວ່າສວຍໂອກາດເອົາຄະແນນທີໜຶ່ງໄປກ່ອນເລີຍ ຫຼືວ່າຄະແນນທຳອິດ. ຖ້າວ່າຊະນະ ກໍຈະໄດ້ຫຼຽນຄຳທັນທີເນາະ ສຳລັບສຸດທິສອນ. ເບິ່ງໜ້າຕານີ້ມີຄວາມໝັ້ນໃຈ, ອາຍຸພຽງແຕ່ 27 ປີ ສຳລັບສຸດທິສອນ ເປັນລູກຫຼານທາງເມືອງໄກສອນພົມວິຫານ ທາງແຂວງສະຫວັນນະເຂດ. ໂອ້ ເຊິ່ງວ່າມື້ນີ້ລູກຫຼານຂອງສະຫວັນນະເຂດລົງແຂ່ງຂັນໃນໂອກາດດີອີກນຳ. ສຳລັບສຸດທິສອນນີ້ເຄີຍເຂົ້າຮ່ວມການແຂ່ງຂັນອິນດໍເກມມາກ່ອນ. ເຈົ້າ ແມ່ນລະ. ເຈົ້າ. ກໍຖືວ່າມີຜົນງານດີໃນການແຂ່ງຂັນອິນດໍເກມຄັ້ງທີສາມຢູ່ທີ່ຫວຽດນາມນັ້ນ. ເຈົ້າ ເພາະວ່າລົງແຂ່ງຂັນໃນສາມປະເພດ ສຳລັບສຸດທິສອນ ກໍໄດ້ທັງສອງຫຼຽນເງິນຈາກປະເພດຄູ່ຊາຍ ແລະ ປະເພດດ່ຽວຊາຍ ແລ້ວກໍໄດ້ໜຶ່ງຫຼຽນທອງຈາກປະເພດທີມຊຸດ ປະເພດທີມຊາຍ. ຖືວ່າຜົນງານນີ້ດີອີ່ຫຼີໃນການແຂ່ງຂັນອາຊຽນອິນດໍເກມຢູ່ທີ່ຫວຽດນາມນັ້ນ ກໍເປັນຜົນງານໜຶ່ງ ອີກຜົນງານໜຶ່ງທີ່ວ່າໂດດເດັ່ນສຳລັບສຸດທິສອນ ນັກກິລາເຕະດອກຂົນໄກ່ທີມຊາດລາວ. ເບິ່ງວ່າຖ້າວ່າຊະນະນີ້ຄືຫຼຽນຄຳ, ສະນັ້ນຈະສັງເກດເຫັນບັນຍາກາດການຊົມການເຊຍຢູ່ທີ່ສະໜາມກິລາບຶງຂະຫຍອງເນາະ, ສະໜາມກິລາມິດຕະພາບລາວໄທຢູ່ທີ່ບຶງຂະຫຍອງນັ້ນຕ້ອງແຄບລົງທັນທີ. ເຈົ້າ. ຖ້າວ່າເຈົ້າພາບໄດ້ເຂົ້າຊິງປະເພດໃດ, ບໍ່ວ່າແຕ່ເຂົ້າຊິງ ທຸກປະເພດກິລາທີ່ມີການແຂ່ງຂັນ, ເຖິງບໍ່ແມ່ນລາວເຮົາລົງແຂ່ງຂັນ, ແຕ່ວ່າຜູ້ຊົມຜູ້ເຊຍນີ້ເຕັມສະໜາມ ເຈົ້າ ທຸກສະຖານທີ່ເລີຍ. ກອງເຊຍນີ້ຖືວ່າ ນີ້ຄືການເປັນເຈົ້າພາບທີ່ດີ, ໄປເຊຍທຸກປະເທດທີ່ວ່າເຂົ້າຮ່ວມການແຂ່ງຂັນຊີເກມຄັ້ງທີ 25 ແຕ່ຈະເຊຍໂດຍສະເພາະແລ້ວກໍຄືນັດທີ່ວ່າລາວເຮົາລົງສະໜາມ, ແມ່ນຈຸດນັ້ນເປັນຈຸດເດັ່ນ ຫຼືວ່າໂດຍສະເພາະນັ້ນຈະເຊຍນັກກິລາລາວຢູ່ແລ້ວ. ຕ້ອງໃຫ້ກຳລັງໃຈນັກກິລາລາວເຮົາ ເພື່ອໃຫ້ມີຜົນງານດີໃນການແຂ່ງຂັນຊີເກມຄັ້ງທີ 25 ນີ້. ແລະທີ່ສຳຄັນ ມາລະຍາດຂອງກອງເຊຍນັ້ນຖືກເຜີຍແຜ່ໄປທົ່ວໂລກແລ້ວປັດຈຸບັນນີ້. ເຈົ້າ. ເພາະວ່າສຳນັກຂ່າວຕ່າງປະເທດ ເກືອບໆວ່າທຸກໆສຳນັກນີ້ລາຍງານສຳລັບບັນຍາກາດການແຂ່ງຂັນຢູ່ທີ່ປະເທດລາວເຮົາເປັນເຈົ້າພາບ. ມາເບິ່ງກັນຕໍ່ສຳລັບສຸດທິສອນ ທອນມະນີວົງ ວ່າຫຼຽນຄຳຫຼຽນນີ້ຈະເປັນປະຫວັດສາດໃຫ້ກັບວົງການເຕະດອກຂົນໄກ່ຂອງລາວເຮົາ. ແລະທີ່ສຳຄັນ ມື້ນີ້ຖ້າວ່າໄດ້ຫຼຽນຄຳຫຼຽນນີ້ນີ້ ຈະເປັນຫຼຽນທີ່ມອບໃຫ້ເປັນຂອງຂວັນໃຫ້ກັບວັນເກີດຂອງປະທານໃຫຍ່ໄກສອນ ພົມວິຫານ ເຊິ່ງວ່າກົງກັບມື້ນີ້ພໍດີເລີຍ ວັນທີ 13 ທັນວາ. ເຈົ້າ ກໍຄົບຮອບ 89 ປີ. ເຈົ້າ. ນັກກິລາຈາກໄທນີ້ກໍຄື ອະພິສັກ ສາລາຊົນ. ນີ້ຄືການສີສັນ ທ່ານຜູ້ຊົມ, ສີສັນຂອງການຫຼິ້ນເຕະດອກຂົນໄກ່ ກໍຈະຄ້າຍໆກັບກະຕໍ້, ແຕ່ວ່າເຕະດອກຂົນໄກ່ນີ້ລູກຈະນ້ອຍ ແລ້ວກໍເບົາ, ມີເກີບສະເພາະໃນການຫຼິ້ນ ຫຼືວ່າເກີບເຮົາເບິ່ງຢູ່ໜຶ່ງຄືຕີນເປັດ. ເຊິ່ງວ່າເຕະດອກຂົນໄກ່ນີ້ ຜູ້ຊົມຜູ້ເຊຍນີ້ ບໍ່ໜ້ອຍໄປກວ່າການແຂ່ງຂັນກະຕໍ້ຢູ່ທີ່ສູນການຄ້າລາວໄອເຕັກເລີຍ ເພາະວ່າຜູ້ຊົມນີ້ຖືວ່າເຮັດໃຫ້ສະໜາມນີ້ນ້ອຍລົງ ແລະ ທີ່ສຳຄັນນັ້ນ ນັກກິລາມີກຳລັງໃຈຄູນສອງ ໄດ້ເຫັນຜູ້ຊົມເຕັມສະໜາມແບບນີ້. ແຕ່ວ່າສີສັນຂອງຜູ້ຊົມນີ້ສຳຄັນນະ ຜູ້ຊົມສາມາດສົ່ງແຮງໃຈໃຫ້ກຳລັງໃຈແກ່ນັກກິລາໄດ້. ທີ່ທ່ານເຫັນຢູ່ນີ້ກໍຄືມາເຕັມສະໜາມເລີຍທີ່ບ້ານບຶງຂະຫຍອງ. ສຳລັບສະໜາມກິລາຢູ່ບຶງຂະຫຍອງນີ້ກໍມີທັງມວຍລາວ ເຈົ້າ ແລະ ເຕະດອກຂົນໄກ່. ເປັນສະໜາມໃນຮົ່ມສອງຢ່າງເນາະ ເພາະວ່າມີສະໜາມໃນຮົ່ມນ້ອຍ ແລະ ສະໜາມໃນຮົ່ມໃຫຍ່ ຢູ່ທີ່ບຶງຂະຫຍອງ. ສຳລັບການແຂ່ງຂັນໃນປະເພດເຕະດອກຂົນໄກ່ນີ້ ລາວເຮົາຕ້ອງບອກວ່າ ພາຍຫຼັງທີ່ມີການກໍ່ຕັ້ງສະຫະພັນຂຶ້ນໃນຕອນທີ່ລາວເຮົາຈະສົ່ງເຂົ້າແຂ່ງຂັນຢູ່ທີ່ຫວຽດນາມ ນັ້ນກໍຄືຊີເກມຄັ້ງທີ 22 ໃນປີ 2002 ນັ້ນ ສະຫະພັນເຕະດອກຂົນໄກ່ ຫຼືວ່າກໍໄດ້ຖືກສ້າງຕັ້ງຂຶ້ນເນາະ ສຳລັບລາວເຮົາ. ເຈົ້າ. ເຊິ່ງວ່າປັດຈຸບັນນີ້ກໍມີທ່ານສາດສະດາຈານ ດຣ. ບໍ່ວິງຄຳ ວົງດາລາ ເຊິ່ງວ່າທ່ານເປັນຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ປັດຈຸບັນນີ້ດຳລົງຕຳແໜ່ງໃນປະທານສະຫະພັນເຕະດອກຂົນໄກ່ຄົນປັດຈຸບັນຢູ່. ສະນັ້ນຜົນງານນີ້ກໍຕ້ອງມາລຸ້ນກັນເບິ່ງວ່າ ຕັ້ງໄວ້ສອງຫຼຽນຄຳສຳລັບເຕະດອກຂົນໄກ່ລາວໃນຊີເກມຄັ້ງທີ 25 ແຕ່ວ່າສອງຫຼຽນຄຳນີ້ຕ້ອງມາເບິ່ງວ່າຫຼຽນທຳອິດນີ້ຈະໄດ້ຫຼືບໍ່. ຖ້າວ່າໄດ້ຫຼຽນນີ້ກໍຖືວ່າບັນລຸ 50 ເປີເຊັນ. ເຈົ້າ. ກໍມີຫຼາຍປະເພດສຳລັບເຕະດອກຂົນໄກ່ ມີທັງປະເພດຄູ່ຊາຍ ແລ້ວກໍມີຄູ່ປະສົມ ມີທີມຊາຍທີມຍິງ ລວມເຖິງຊາຍດ່ຽວຍິງດ່ຽວອີກ. ຖືວ່າຊິງກັນຫຼາຍຫຼຽນຄຳໃນຊີເກມຄັ້ງທີ 25 ນີ້ ສຳລັບກິລາເຕະດອກຂົນໄກ່. ກໍສາມາດຢຽບ ສາມາດປັດ ເຕະດອກຂົນໄກ່ນີ້ສາມາດກົບໄດ້ຄືກັນ ໂດດຄຸບໂດດຕົບໄດ້ສະບາຍ ຖ້າວ່າມີຄວາມສາມາດນັກກິລາ. ແຕ່ວ່າເຕະຄົນດຽວນີ້ກໍຍາກຄືກັນ ເພາະວ່າບໍ່ມີໃຜຊ່ວຍ ຕ້ອງຫຼິ້ນຄົນດຽວ ຕ້ອງແລ່ນຜູ້ດຽວຈົນທົ່ວສະໜາມ ຫຼືວ່າທົ່ວເດີ່ນຕົວເອງນັ້ນ. ເຕະອອກກໍເສຍແຕ້ມ ເພາະວ່າການນັບຄະແນນນັ້ນກໍຈະຄ້າຍໆກັບກິລາປະເພດອື່ນໆ. ໂອ້ ເປັນສອງຈັງຫວະສຳລັບອະພິສັກ ສະລາຊົນເນາະ. ນັກກິລາລາວຂອງພວກເຮົານີ້ຕ້ອງບອກວ່າສ່ວນໃຫຍ່ເປັນນັກກິລາກະຕໍ້ເກົ່າ. ເຈົ້າ. ເພາະວ່າການຄັດເລືອກນັກກິລານັ້ນກໍໄປຄັດເລືອກຈາກງານມະຫະກຳກິລາແຫ່ງຊາດຢູ່ທີ່ແຂວງຈຳປາສັກເຊັ່ນດຽວກັນ, ແຕ່ວ່າໄປຄັດເລືອກນັ້ນຕ້ອງໄປນັ່ງຄັດເລືອກຢູ່ທີ່ສະໜາມຂອງກະຕໍ້. ເຈົ້າ. ເພາະວ່າໃຊ້ສະໜາມຈະຄ້າຍກັນເລີຍ ສຳລັບເຕະດອກຂົນໄກ່ກັບກະຕໍ້ນີ້. ກົດກະຕິກາມາລະຍາດກໍເກືອບໆຄືໆກັນເລີຍ. ຕ່າງແຕ່ອຸປະກອນການຫຼິ້ນເທົ່ານັ້ນ. ຕ່າງກັນເຕະຜູ້ດຽວນີ້ຕ້ອງໄດ້ເສີບຢູ່ນອກເສັ້ນ ເສັ້ນຫຼັງສຸດ ຈະມາຢືນເສີບຄືກະຕໍ້ບໍ່ໄດ້ ຄືກັບຄູ່ຊາຍຂອງກະຕໍ້ ຫຼືວ່າຄູ່ຊາຍເຕະດອກຂົນໄກ່ນີ້ຕ້ອງເສີບຢູ່ນອກ. ຕ້ອງຈັບເສີບເອງ ບໍ່ມີໃຜໂຍນໃຫ້. ເຈົ້າ ຈັບເສີບເອງ ບໍ່ມີໃຜໂຍນໃຫ້. ເສີບ ອະພິສັກ ໂອ້ຍ ລູກນີ້. ຜູ້ດຽວໂດຍສ່ວນໃຫຍ່ແລ້ວຈະປີ້ນນີ້ຄ່ອນຂ້າງຈະຍາກ ຈະກຸບໂດດປີ້ນ ສ່ວນຫຼາຍຈະຢຽບເອົາມຸມ ເອົາທິດທາງ ເພື່ອໃຫ້ຄູ່ຕໍ່ສູ້ຮັບຍາກ ແລະ ໄດ້ຄະແນນໄປ. ຈະມາຕັ້ງຂຶ້ນປີ້ນນີ້ຄືຊິບໍ່ໄຫວ ເພາະວ່າຜູ້ດຽວນີ້ຕ້ອງອາໄສຫຼິ້ນສອງຈັງຫວະເປັນສ່ວນໃຫຍ່ ເພາະວ່າການຫຼອກລໍ້ຄູ່ຕໍ່ສູ້ແດ່ ແລ້ວກໍ ໂອ້ ລູກນີ້ ອອກໄປ ອອກຫຼັງໄປ. ເຫັນເອກະລັກຂອງໄທກໍຕັ້ງຂຶ້ນມາແລ້ວຈະເອົາຕີນຢຽບ ຢຽບເອົາມຸມ ຢຽບເອົາທາງຫຼັງບ້ານ ຫຼືວ່າຢູ່ທີ່ຍອດກໍໄດ້. ໂຕນີ້ຈັງຫວະນີ້ປັດ ຮັບໄວ້ ອອກໄປ ເປັນຄະແນນຂອງໄທ. ກໍຖືວ່າຮັບໄດ້ແລ້ວ ແຕ່ວ່າລູກຢຽບຂອງໄທນັ້ນແຮງ ແລ້ວກໍຈໍ້ໂຕ.